ະບາຍດີ. ນ້ອງສາວກໍດີ ຖືວ່າເປັນການຄົນເຮົາໄປ Good morning everyone from High Point, North Carolina. ບຸນຕັກບາດຄົບຮອບ 2 ປີໃຫ້ຍາແມ່ຕຸລາເດີ້. ຍາແມ່ຕຸລາ ບຸດສະດີ ເປັນແມ່ຂອງປ້າພອນ ປ້າໃຫຍ່ຂ້ອຍນີ້ແຫຼະ ຢູ່ Greensboro. ເພິ່ນເຮັດບຸນຫາແມ່ເພິ່ນ. ຄົນກໍກຳລັງເລີ່ມມາ. ເບິ່ງບັນຍາກາດ. ສະບາຍດີ. ຊິຍ່າງເບິ່ງ. ປີ 2569 ອີກໜຶ່ງກໍ 2570 ແລ້ວ ອີກປີໜ້າເນາະ ຖືວ່າພຸດທະສາສະໜານີ້ໃກ້ເຄິ່ງແລ້ວເນາະ ທຸກຕັດໄວ້ແຄ່ 5,000 ປີ ດຽວນີ້ເຮົາພຸດທະສາສະໜາໄດ້ນັບຖືກັນມານີ້ 2,569 ປີແລ້ວພີ່ນ້ອງ. ຖືວ່າ ຄ.ສ. ເພິ່ນວ່າສາກົນຕົວຄຣິສຕະສັກກາດ ຖືວ່າພະເຈົ້າເຢຊູ ພະເຈົ້າເຢຊູເພິ່ນໄດ້ຕັດໄວ້ ສະນັ້ນພະພຸດທະເຈົ້າຈະເກີດກ່ອນ ເກີດກ່ອນ 2,569 ເກີດກ່ອນຄຣິສຕະສັກກາດ ຄຣິສຕະສັກກາດ 2026 ປີນີ້ເນາະ. ສະບາຍດີ. ໃຫ້ຮູ້ຈັກກັນຊັ້ນເດ້ ວ່າໃຜເປັນຜູ້ຕັດໄວ້ ແຕ່ວ່າພະເຈົ້າແຕ່ລະພະອົງລົງມາເກີດ ແລ້ວເພິ່ນກໍຕັດໄວ້ ເພິ່ນບັນລຸອະລະຫັນ ເພິ່ນຈະຕັດໄວ້ ຄືຄຣິສຕະສັກກາດນີ້ກໍຖືວ່າເປັນສາສະໜາຄຣິສຕຽນເດີ້ ໃຫ້ເຂົ້າໃຈ ແລ້ວຄົນໄດ້ນັບຖືກັນ ເອົາຄຣິສຕະສັກກາດ ແລ້ວກໍປ່ຽນໄປຕາມລະດູ ເປັນສາກົນເລີຍ. ເພາະເປັນປະເທດທີ່ໃຫຍ່ ທີ່ວ່າປະເທດອາເມລິກາເປັນຫຼັກ ເປັນຄຣິສຕະສັກກາດ ພະເຈົ້າເຢຊູເພິ່ນໄດ້ຕັ້ງໄວ້ 2026 ປີ ບັດນີ້ພຸດທະສາສະໜານີ້ຄືວ່າພຸດທະສັກກາດ ກໍຄືວ່າ 2,569 ປີ ປີນີ້. ສະນັ້ນເຮົາໄດ້ນັບຖືກັນມາແຕ່ປຸແຕ່ປູ ແຕ່ພໍ່ແຕ່ແມ່ ກ່ອນພໍ່ແມ່ເຮົາອີກ ຫຼາຍຟ້າສິບປີ ກໍໄດ້ທຳບຸນກັນໄປຈັ່ງຊີ້ ໄປມາເລື້ອຍໆ ຜູ້ທີ່ເກີດ ໄປໂລດ ໄປໂລດ ຄົນງາມ. ສູ່ກັນຟັງ ເຮົາໄປເບິ່ງຄລິບທີ່ວ່າ ບໍ່ໄປສວນດອກບົວບໍ່? ແລ້ວ ເພື່ອບໍ່ຮອດໂມງຮອດຍາມເພິ່ນກໍເອົາມາສົ່ງຄືນ. I know. ລູກມີໄປວຽກແລ້ວ ມີແຕ່ໄປນຳມັນ ໄປນຳແລ້ວລູກເຮົາເຮັດວຽກແລ້ວ ເຮົາລະເລາະ ເລາະແລ້ວບັດນີ້ ເຮົາກໍໂພດມັນຈະໂດດຜູ້ໃດ ຕອນນັ້ນມັນບໍ່ທັນບານ ມີໄປໄປ ບັດນີ້ບັກຫຼາຍເນາະ ອີກ ເມື່ອທີນີ້ມັນແຮ່ງຊິບານຫຼາຍ ແມ່ນຫວາ. ທີ່ເຮົາທາດໄວ້ນີ້ກໍເພິ່ນກໍໄປເກັບໄວ້ ສຳລັບພໍ່ແມ່ເຮົາ ຖ້າເພິ່ນໄປເກີດແລ້ວ ຄອບຄົວເຮົາກໍຕ້ອງໄປລໍຫາເອົາຢູ່ຄືເກົ່າ ພໍ່ແມ່ເດີ ແຕ່ວ່າເພິ່ນຍັງບໍ່ທັນໄດ້ໄປເກີດ ເພິ່ນສະເຫວີຍບຸນຢູ່ສະຫວັນທີ່ ເພິ່ນກໍອະນຸໂມທະນາບຸນຮັບເອົານຳລູກນຳຫຼານຈັ່ງຊີ້ນະ. ໂອ້ຍ ລູກຫຼານເນາະ ໄດ້ທຳບຸນໃຫ້ມື້ນີ້ ເທວະດາທັງຫຼາຍກໍຮ່ວມອະນຸໂມທະນາ. ໂອ້ຍ ລູກເຈົ້າຄືວ່າເປັນຄົນດີແທ້. ບັດເພິ່ນຕັກບາດແລ້ວຊິໄລ່ເບິ່ງອີກເດີ. Stay tuned.